ຕົວນີ້. ເອົາໄວ້ກິນອີກ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ມື້ນີ້ກະເຂົ້າໄຮ່ຄືເກົ່າແຫຼະ ຕາມເດີມຕາມເຄີຍເນາະພີ່ນ້ອງເນາະ. ແລ້ວກະມື້ນີ້ກະມື້ທີສາມແລ້ວເນາະ ຫຼັງຈາກເຮົາພັກງານມື້ນັ້ນ ງານບຸນມື້ນັ້ນເນາະ, ມື້ທີສາມແລ້ວ ເຮົາມາຖາງຫຍ້າເນາະ. ແລ້ວກະສຳລັບມີ FC ເນາະ ບາງຄົນຄອມເມັນບອກບ່າວຍືງວ່າ ຄືຊ່ອງບ່າວຍືງນີ້ບໍ່ມີປຸ່ມຂອບຄຸນເນາະ ຫຼືວ່າປຸ່ມຊຸບເປີແຕັງນີ້ແຫຼະ. ກະບ່າວຍືງກະບໍ່ທັນຮູ້ໂຕນີ້ ເພາະວ່າບ່າວຍືງກະເຄີຍເຂົ້າໄປເບິ່ງໃນຫຼັງບ້ານຂອງຢູທູບ ແຕ່ວ່າບໍ່ເຫັນເນາະ ປຸ່ມຊຸບເປີແຕັງ ແລ້ວກະຊຸບເປີແຊັດ ມີແຕ່ຊອບປີ້ຫັ້ນມີ ເມນູຊອບປີ້ເນາະ. ແຕ່ບ່າວຍືງກະບໍ່ທັນຮູ້ ບາງທີນີ້ອາດຈະມີຜິດພາດໃນການຕັ້ງຄ່າຕ່າງໆນີ້ແຫຼະ ມັນຈຶ່ງບໍ່ປາກົດອອກມາໂຕນັ້ນເນາະ. ເອົ້າ ບໍ່ຫຼາຍຫາງ ມີແຕ່ທຸກຄົນກະຕິດຕາມເບິ່ງຕິດຕາມຊົມເນາະ, ກະຄືຊີວິດປະຈຳວັນແຫຼະ. ແຕ່ລະມື້ກະບ່າວຍືງກະໄດ້ເຂົ້າໄຮ່ ຈົນກວ່າໄຮ່ຂອງເຮົາມັນຊິແລ້ວ ເຮົາກະໄດ້ໄປຫາບ່ອນໃໝ່ ອັບເດດບ່ອນໃໝ່ເນາະ. ແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ບ່ອນນີ້ເຮົາກະໄດ້ຖາງບ່ອນມີຫຍ້າຄາ ເມຍເຂົ້າໄປຖາງແລ້ວ. ຖ້າວ່າເຮົາຖາງແລ້ວ ເຮົາກະເຄຍອອກອີກ ຫຍ້າຫັ້ນ ເຮົາຕ້ອງໄດ້ຂຸດນີ້ ນີ້ ບ່ອນນີ້ນີ້ແມ່ນເຮົາຂຸດນີ້ ຂຸດອອກຮາກຫຍ້າຄາເນາະ. ຖ້າວ່າເຮົາບໍ່ຂຸດແບບນີ້ນີ້ ບັດຈູດມາແລ້ວເຮົາຂຸດມັນອອກດິນໂຕມັນບໍ່ສຸກ ເຮົາຈູດນີ້ ສັກເຂົ້າມັນກະບໍ່ງາມເນາະ, ກະເລີຍຕ້ອງຂຸດໄວ້ກ່ອນຊ່ວງນີ້ນີ້ແຫຼະ. ຂຸດແລ້ວເຮົາກະເອົານີ້ຫຍ້າໂຕນີ້ມາປົກຄືນ ຫຼັງຈາກນັ້ນເຮົາຈຶ່ງຄ່ອຍຈູດເນາະ. ອັນນີ້ເຮົາກະຊິຖາງໄປເທິງໆເລີຍເນາະ. ນີ້ ທາງນີ້ກະມື້ວານມື້ຊືນນີ້ ໂຕນີ້ເຮົາຖາງຢູ່ເທິງຫັ້ນ ສອດໄປເທິງແລ້ວເນາະ. ມື້ນີ້ກະເລີຍຖາງໂຕນີ້ອີກຂຶ້ນເທິງ. ລຽບຮ້ອຍ ທາງຈອດເລີຍ ນີ້ກໍຈອດ ນີ້ກໍຈອດ ແລ້ວເຮົາຊິລຽບລົງອີກຕົວນີ້. ເຮົາຈະຢຽບລົງໃຫ້ມັນແຈບເລີຍເນາະ ລົງລຸ່ມ. ຕອນນີ້ກະເຮົາທາງຕາມແຄມຫ້ວຍຫັ້ນລຽບຮ້ອຍ ສອດເລີຍນີ້. ໂອ້ຍ ເບື້ອງຫັ້ນນີ້ສອດມື້ນັ້ນແຫຼະ ດົນແຫຼະ ຟາກເບື້ອງຫັ້ນ. ຢຽບລົງເລີຍ. ຕອນນີ້ກະລຽບຮ້ອຍເນາະ ເຮົາທາງຫຍ້ານີ້ແມ່ນສຳເລັດ ສອດເລີຍເນາະ ເມື່ອກີ້ນີ້. ເຫຼືອແຕ່ຕົ້ນໄມ້ອີກ ຕົ້ນໄມ້ໂຕເຮົາຈົ່ງໄວ້ນີ້ ນີ້ ຊຸມນີ້ແຫຼະ ມື້ສຸດທ້າຍ ຈັກໜ້ອຍເຮົາຊິໄດ້ຕັດລົງເລີຍ ໄມ້ຊຸມນີ້ນະ. ຫຼັງຈາກເຮົາປູອັນນີ້ແລ້ວ ເຮົາປູຫຍ້າທີ່ເຮົາເຄຍອອກມື້ນັ້ນ ເພາະວ່າບ່ອນນີ້ນີ້ແມ່ນເຮົາຂຸດນີ້ ເຮົາຂຸດຮາກຫຍ້າຄາອອກນີ້ ເຮົາກໍຕ້ອງໄດ້ປູຄືນອີກນະ. ຫຼັງຈາກເຮົາປູແລ້ວຈຶ່ງຕັດຕົ້ນໄມ້ອັນນີ້ນະ. ຖ້າວ່າເຮົາຈົ່ງໄວ້ມັນກະບໍ່ມີຫຍັງຊິຮົ່ມເນາະ ເພາະວ່າເຮົາຈູດມາມັນກະຫຼົ່ນ ມັນກະຕາຍຄືກັນ. ດີກວ່າເຮົາຕ້ອງໄດ້ຕັດລົ້ມເລີຍເນາະ. ແລ້ວກະຕັ້ງແຄມມັນຄືກັນນີ້ ໂຕນີ້ເຮົາຕ້ອງໄດ້ຕັດອີກນະ. ຖ້າວ່າຈົ່ງໄວ້ໃຫ້ມັນຮົ່ມ ບັດເວລາເຮົາຈູດນີ້ມັນກະຖືກເຜົາຄືເກົ່າ. ເຮົາກໍເລີຍຕ້ອງໄດ້ຕັດຕົ້ນໄມ້ຕາມໄຮ່ຫຍັງ ໂຕໃດຕົ້ນໄມ້ຊິໃຫຍ່ໆ ເຮົາກະຕັດເລີຍ. ໂອເຄ ມີແຕ່ເຮົາຊິພັກຜ່ອນ ພັກທ່ຽງ. ແບກຟືນເນາະ ສະບາຍ ເອົາມາດັງຢູ່ບ່ອນເຮົາເຮັດກິນ. ມື້ນີ້ນີ້ແມ່ນເຮົາຊິເອົາໝາກແຕງນີ້ມາຕຳສົ້ມນີ້ ໝາກກອກ ແລ້ວກະຊິປີ້ງນ້ຳມັນໝູ ມີທັງຊີ້ນແຫ້ງ ຊີ້ນແຫ້ງ ອັນນີ້ແມ່ນຊີ້ນງົວນີ້ ນີ້ ນີ້ ນີ້ຊີ້ນງົວ ນີ້ ນີ້ແມ່ນໜັງ ໜັງໝູ ຕິດກັບນ້ຳມັນນີ້ ເອົາມາປີ້ງ ໜັງໝູ. ອັນນີ້ແມ່ນໜັງຄວາຍອີກນີ້ ນີ້ ໂຕນີ້ຊີ້ນງົວ ແລ້ວກະລວກຜັກ ຜັກກາດ ຊິລວກ. ຳມັນໝູພີ່ນ້ອງ. ໂອ້ ໜັງມັນ ເຮົາກະມັດໄວ້ລຽບຮ້ອຍນີ້ ຊີ້ນແຫ້ງ ນີ້ໜັງໝູ ແລ້ວກະຊິປີ້ງໜັງຄວາຍໂຕນີ້ນະ ເຮົາຕາກແຫ້ງແລ້ວນີ້ ມັນແຫ້ງ. ເຜົາໜັງຄວາຍເລີຍເນາະ. ນ້ຳມັນໝູນີ້ມັນຍ້ອຍລົງເລີຍນີ້. ສ່ວນໜັງກະສຸກຮຽບຮ້ອຍ ໜັງ. ນີ້ເຮົາຊິລວກຜັກເລີຍ. ໂດຍ. ໂຕນີ້ນີ້ເອົາໄວ້ ເມຍວ່າຢາກແກມກັບຕຳສົ້ມຂະໜາດນີ້. ລວກຜັກຂອງເຮົາກະສຸກຮຽບຮ້ອຍພີ່ນ້ອງ. ເມຍຈະຕຳເລີຍ ຕຳໝາກແຕງ. ເອົາລະ ລວກຜັກ. ຍັງໃສ່ອັນ ເມຍກະຕຳຮຽບຮ້ອຍ ໃສ່ພວກປາແດກຢູທູບເນາະ. ສ່ເລີຍ. ເຮົາຊິໃສ່ໝາກກອກນີ້. ຫວານ. ໃສ່ໜ່ວຍໜຶ່ງກໍພໍແລ້ວພີ່ນ້ອງເນາະ. ນີ້ ເອົາໄວ້ກິນອີກສອງໜ່ວຍ. ສຸກລຽບຮ້ອຍພີ່ນ້ອງເນາະ. ປີ້ງຊີ້ນແຫ້ງຂອງເຮົາ ປີ້ງນ້ຳມັນໝູ. ອັນນີ້ໜັງ ຈັກໜ່ອຍເຮົາຈຶ່ງທຸບເອົາໜັງ. ເຂັ້ມຂຸ້ນຂະໜາດຕຳແຕງນີ້. ເຮົາຕື່ມອີກສອງໜ່ວຍເລີຍ ໝາກກອກ ເມຍວ່າມັນບໍ່ສົ້ມ ກໍເລີຍຕື່ມສອງໜ່ວຍອີກ. ລຽບຮ້ອຍ. ນີ້ມັນໜັງ. ອັນນີ້ມັນໜັງ. ໜັງອັນນີ້ກະບໍ່ໄດ້ແຂງ ອ່ອນພີ່ນ້ອງ. ນີ້ແຫຼະນ້ຳມັນນີ້. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົານີ້ ປີ້ງໜັງໝູກັບນ້ຳມັນ ແລ້ວກະມີຊີ້ນງົວ ແລ້ວກະມີໜັງຄວາຍເນາະ ປົນກັນແຫຼະໃນນີ້ແຫຼະ ແລ້ວກະຕຳໝາກແຕງເນາະພີ່ນ້ອງ ເຂັ້ມຂຸ້ນຂະໜາດເລີຍ ຕຳໝາກແຕງ ແລ້ວກະມີຜັກກາດໂຕດິບເນາະ ກະມີໂຕສຸກ ອັນນີ້ໂຕລວກແລ້ວເນາະ ແລ້ວກະມີແຈ່ວພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ຊ່ວງນີ້ນີ້ບໍ່ແມ່ນຊ່ວງ ເພາະວ່າເມຍໄດ້ປູກໄວ້ໝາກແຕງເນາະ ກໍເລີຍໄດ້ກິນ ເອົາມາຕຳກິນ.